ຈັກປີແລ້ວເຈົ້ານະ ຄືຢາກໄດ້ຜົວໄວແທ້? 18 ປີ. ໂອ້ ພີ່ນ້ອງ ນີ້ແຫຼະເນາະ ຖ້າ 18 ປີຝັ່ງໄທນີ້ ບ່າວໄທບ້ານນອກຄິດວ່າຍັງເຂົ້າໂຮງຮຽນເນາະ ຫຼືວ່າໄປເຮັດງານຫາເງິນໃຫ້ພໍ່ແມ່ເນາະ. ອັນນີ້ເພິ່ນຄວາມຝັນຢາກໄດ້ແຕ່ຜົວເທົ່ານັ້ນ ເພິ່ນວ່າ ບໍ່ຢາກໄດ້ຫຍັງ. ໂອ້ຍ ຂ້ອຍກໍເມື່ອຍເລີຍລະພີ່ນ້ອງ. ເອົ້າ ເວົ້າໃຫ້ເຂົາຟັງດູ ຄ່າດອງເຈົ້າເທົ່າໃດທັງໝົດນະ? ຄ່າດອງທັງໝົດ 25 ລ້ານ. 25 ລ້ານ. 25 ລ້ານ. ແລ້ວກະເຫຼົ້າເບຍນ້ຳວອກນ້ຳຫວານນີ້ ແມ່ນເຈົ້າຊື້ເອງບໍ່ ຫຼືວ່າຝ່າຍເຈົ້າບ່າວເອົາອອກໃຫ້? ຊື້ເອງ. ຊື້ເອງ. ແມ່ນ. ຢູ່ໃນເງິນ 20 ລ້ານ 25 ລ້ານຫັ້ນ? ແມ່ນ. ແລ້ວມັນຊິພໍບໍ່ບັດນີ້? ບໍ່ພໍ. ບໍ່ພໍແມ່ນບໍ່? ແມ່ນ. ແນ່ ສະແດງວ່າເງິນນ້ອງແຕ່ງນ້ອງໄດ໋ນີ້. ອໍ ບອກ FC ແດ່ທີ່ເບິ່ງຄລິບນະ ໃຫ້ມາງານມື້ໃດມື້ໃດ ບອກເພິ່ນແດ່. ເອົາລະທຸກຄົນ 14 ກຸມພາ ວັນວາເລັນທາຍ ແມ່ນເປັນມື້ສັນວັນດີຂອງບ້ານນ້ອງຕີເນາະ ເພາະວ່ານ້ອງສາວເພິ່ນຊິເອົາຜົວ. ຄັນຜູ້ໃດເຄີຍເບິ່ງຄລິບນ້ອງສາວ ແລ້ວກະນ້ອງຕີຜູ້ນີ້ເນາະ ເບິ່ງຄລິບໄດ້ເລີຍ. ນ້ອງເຂົ້າຊອຍເນາະ ຊື່ແທ້ກະນາງລານເນາະທຸກຄົນ. ນາມສະກຸນກະແບບນີ້ເນາະ. ເບິ່ງເອົາເອງເນາະ. ລາວບໍ່ ຜູ້ບ່າວບໍ່ໄດ້ແຕ່ງລາວ ລາວແຕ່ງຜູ້ບ່າວເນາະ. ແມ່ນ ລາວແຕ່ງຜູ້ບ່າວ ລາວມັກຜູ້ບ່າວແຮງເນາະ. ນີ້ກໍບໍ່ໄດ້ວ່າກັນເນາະທຸກຄົນ ກະໃຫ້ທຸກຄົນສະແດງຄວາມຍິນດີ ແລ້ວກະອວຍພອນໄປນຳກັນເນາະ. ຮອດມື້ງານກະສາວຕີຊິຖ່າຍພາບບັນຍາກາດໃຫ້ທຸກຄົນເບິ່ງຫຼາຍໆ. ແຕ່ກະບໍ່ຮູ້ວ່າຊິໄດ້ຖ່າຍຫຼືບໍ່ ເພາະວ່າວຽກຫຼາຍແຮງ ເງິນກະໝົດເນາະ ບໍ່ມີແຮງເລີຍ. ບອກ FC ຝັ່ງໄທມານຳ ຂ້າມໂຂງມາເລີຍ ຂ້າມໂຂງເນາະ ມາລຳວົງກັບສາວລາວ. ບໍ່ຕ້ອງຂີ່ລົດເນາະ ຂ້າມໂຂງມາເລີຍ. ຜູ້ສາວຫຼາຍເນາະ ໃນມື້ງານ ຊິເຕັ້ນລຳວົງ. ກໍບໍ່ໄດ້ຂໍຫຍັງອື່ນເນາະ ພໍໄດ້ແຕ່ງເສັດແລ້ວກໍ ແມ່ນ ຂໍໃຫ້ເຂົາເຈົ້າຮັກກັນ ຢູ່ນຳກັນໄປດົນໆເນາະ. ອາຍຸສິນສອດອີ່ຫຍັງກໍບໍ່ໄດ້ເປັນບັນຫາເນາະ ບັນຫາຄືໃຫ້ເຂົາຮັກກັນນິລັນດອນເນາະທຸກຄົນ. ສອງມື້ກັບມານີ້ກໍບໍ່ໄດ້ເນາະ. ຢ່າລືມມາເດີທຸກຄົນເດີ. ແມ່ນ ຢ່າລືມມາເນາະ 14 ກຸມພາເນາະ ມາຟ້ອນລຳວົງນຳສາວຕີ. ດຽວສາວຕີຊິຖ້າເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຊົນເຜົ່າບຣູເດີພີ່ນ້ອງເດີເນາະ. ກະຍິນດີຕ້ອນຮັບທຸກໆທ່ານທຸກໆຄົນ ບໍ່ວ່າຈະຢູ່ໃສ ຫຼືວ່າຢູ່ຝັ່ງໃດປະເທດໃດ ພີ່ນ້ອງກະຍິນດີຕ້ອນຮັບເນາະ. ມື້ນີ້ບ່າວໄທບ້ານນອກຊິມາບອກທຸກຄົນເນາະ ມາງານແຕ່ງຂອງນ້ອງສາວຂອງບ່າວໄທບ້ານນອກເນາະ ກຳລັງຊິຈັດໄວໆນີ້ເນາະ ວັນທີ 14 ກຸມພາ ພີ່ນ້ອງ. ສຳລັບຜູ້ໃດທີ່ຮູ້ຈັກກັບບ່າວໄທບ້ານນອກ ຫຼືວ່າເປັນ FC ຫຼືວ່າເປັນໝູ່ເປັນຄູ່ເນາະ ຢູ່ໄກ ຢູ່ໄກ ພີ່ນ້ອງກະມາຮ່ວມງານນຳກັນແດ່ເດີພີ່ນ້ອງເດີ ຢ່າປະຢ່າຖິ້ມກັນພີ່ນ້ອງ ຝັ່ງໄທຝັ່ງລາວເນາະ. ສຳລັບຜູ້ໃດຢາກມາເນາະ ກໍຄືວັນທີ 14 ກຸມພາ ແມ່ນຈັດຢູ່ທີ່ເຮືອນຂອງບ່າວໄທບ້ານນອກເອງເນາະ ເຮືອນເຈົ້າສາວ ເຈົ້າສາວຄືນ້ອງສາວຂອງບ່າວໄທບ້ານນອກເນາະ ຈັດຢູ່ໃນເຮືອນນີ້ລະເນາະພີ່ນ້ອງ. ວັນທີ 14 ກຸມພາຕອນເຊົ້າ ແລະ ວັນທີ 15 ຕອນເຊົ້າແມ່ນເຮົາຈະໄປສົ່ງເຈົ້າສາວໄປທີ່ເຮືອນເຈົ້າບ່າວເນາະ ເພາະວ່າຊົນເຜົ່າບຣູນີ້ນະ ຖ້າແຕ່ງງານໄປແລ້ວກໍຄືຈະໄດ້ໄປຢູ່ນຳຜູ້ຊາຍເນາະ ຈະໄປຢູ່ນຳເຮືອນຜົວເນາະ. ສາວລາວເນາະ ຫຼືວ່າເປັນຊົນເຜົ່າລາວເນາະ ເຜົ່າລາວລຸ່ມນີ້ເນາະ ຢູ່ໃນເມືອງກໍສ່ວນຫຼາຍກໍຊິມີຜູ້ຊາຍມາຢູ່ນຳຜູ້ຍິງເນາະ ແຕ່ວ່າທາງບ້ານບ່າວໄທບ້ານນອກເນາະ ຢູ່ໃນເຂດຊົນນະບົດກໍຜູ້ຍິງຈະມາຢູ່ນຳຜູ້ຊາຍຈັ່ງຊີ້ແຫຼະທຸກຄົນເນາະ. ສ່ວນຫຼາຍເນາະ ສ່ວນຫຼາຍກໍຄືຜູ້ຍິງຈະຢູ່ນຳຜູ້ຊາຍເນາະ ໜ້ອຍທີ່ສຸດທີ່ວ່າຜູ້ຊາຍຈະມາຢູ່ນຳຜູ້ຍິງນະທຸກຄົນເນາະ. ອັນນີ້ຄືຢູ່ໃນເຂດຊົນນະບົດເດີ ຊົນເຜົ່າບຣູຕຣີເນາະ ຫຼືວ່າບຣູເມືອງກອງ ກໍຄືກັນເນາະ ປະມານນີ້ແຫຼະພີ່ນ້ອງເນາະ ຕາມທີ່ບ່າວໄທບ້ານນອກເຫັນມາເນາະ ເພາະວ່າບ່າວໄທບ້ານນອກເອງກໍເປັນຄົນຊົນເຜົ່າເນາະ ເປັນເຜົ່າບຣູຕຣີເນາະ ແມ່ຕຣີ ພໍ່ເປັນເມືອງກອງ ກໍຊິວ່າຈັ່ງໃດພີ່ນ້ອງເນາະ ເປັນບຣູແຫຼະ ລວມໆແລ້ວກໍເນາະພີ່ນ້ອງ. ແລະອີກເລື່ອງໜຶ່ງເນາະທຸກຄົນ ບ່າວໄທບ້ານນອກຊິມາເລົ່າສູ່ທຸກຄົນຟັງເນາະ ກໍຄືເລື່ອງຄ່າດອງສາວລາວຢູ່ໃນເຂດຊົນນະບົດເນາະ. ຊຶ່ງສາວລາວຢູ່ໃນເຂດຊົນນະບົດເນາະ ເປັນຄົນຊົນເຜົ່ານີ້ ຄ່າດອງຈະບໍ່ແພງເດີພີ່ນ້ອງເນາະ. ຖ້າເກີດວ່າຢູ່ໃນເມືອງກໍແພງຄືກັນເນາະ ປະມານ 60 ລ້ານເນາະ ບາງຄົນກໍຫຼາຍເດີພີ່ນ້ອງເນາະ ເຮົາກໍບໍ່ຈັກເນາະ ແຕ່ວ່າເບິ່ງຊົງແລ້ວກໍຫຼາຍເນາະ ຢູ່ໃນຕົວເມືອງເນາະ. ແຕ່ສາວລາວຢູ່ໃນເຂດຊົນນະບົດນີ້ ຄ່າດອງຖືກເນາະພີ່ນ້ອງເນາະ 10 20 ລ້ານນີ້ສາມາດເປັນເງິນຄ່າດອງໄດ້ ສາມາດແຕ່ງເມຍໄດ້ແລ້ວພີ່ນ້ອງເນາະ. ສຳລັບ FC ຝັ່ງໄທຝັ່ງລາວເນາະ ຜູ້ໃດຢາກໄດ້ເມຍເນາະ ເປັນສາວລາວ ກໍແນະນຳໃຫ້ມາຈີບສາວລາວຢູ່ໃນເຂດຊົນນະບົດເດີທຸກຄົນເດີ. ຢ່າງເຊັ່ນເນາະ ນ້ອງສາວຂອງບ່າວໄທບ້ານນອກນີ້ພີ່ນ້ອງ ຄ່າດອງ 20 ລ້ານກີບເນາະພີ່ນ້ອງ ຖ້າເງິນໄທກໍຊິຕົກຢູ່ປະມານ 30,000 ບາດ ປະມານນີ້ແຫຼະພີ່ນ້ອງເນາະ. ບ່າວໄທບ້ານນອກກະບໍ່ຈັກເນາະວ່າເງິນໄທຕົກເທົ່າໃດ ຄິດວ່າປະມານນີ້ແຫຼະເນາະ. ທັງເບິດເນາະ ຢູ່ໃນຫັ້ນເລີຍພີ່ນ້ອງເນາະ 20 ລ້ານກີບເນາະ. ນີ້ຄືຄ່າດອງສາວລາວຢູ່ໃນເຂດຊົນນະບົດເນາະ. ອັນນີ້ແມ່ນ ທີ່ຈະແຕ່ງງານໄວໆນີ້ ກໍຄືນ້ອງສາວຂອງບ່າວໄທບ້ານນອກແທ້ໆເນາະ ນ້ອງສາວພໍ່ແມ່ດຽວກັນນີ້ແຫຼະ. ກໍລາວກໍເຄີຍອອກຄລິບເນາະ ຊຶ່ງລາວຊື່ນ້ອງເຂົ້າຊອຍເນາະ ຫຼືວ່ານ້ອງຫຼານພີ່ນ້ອງເນາະ ຄ່າດອງ 20 ລ້ານກີບເນາະ ຢູ່ໃນເຂດຊົນນະບົດ ທັງໝົດຢູ່ໃນຫັ້ນໝົດເລີຍພີ່ນ້ອງເນາະ. ຢ່າງເຊັ່ນ ຄື 20 ລ້ານກີບນີ້ເນາະ ເງິນຊື້ເຫຼົ້າຊື້ເບຍນີ້ກໍແລ້ວແຕ່ເຮົາເລີຍເນາະ ຖ້າເຂົາມອບເງິນໃຫ້ເຮົາ 20 ລ້ານກີບນະພີ່ນ້ອງ. ແຕ່ພວກໄກ່ ງົວເນາະ ຫຼືວ່າຄວາຍ ແບ້ນີ້ ອັນນີ້ເປັນ ບໍ່ກ່ຽວເນາະກັບເງິນໃນ 20 ລ້ານກີບເນາະ. ແຕ່ວ່າ 20 ລ້ານກີບນີ້ມັນກໍຄືແບບປະເພດເຫຼົ້າເບຍນີ້ເນາະ ຄືບ່າວໄທບ້ານນອກຊິເລົ່າວ່າເຫຼົ້າເບຍນີ້ເນາະ ອັນ ກະຢູ່ໃນ 20 ລ້ານກີບຫັ້ນເນາະ. ແລ້ວທຸກຄົນຄິດວ່າຊິເອົາເງິນສ່ວນໃດເປັນຄ່າດອງເນາະ? ບາດນີ້ເອົາເງິນ 20 ລ້ານກີບ ຊື້ເຫຼົ້າຊື້ເບຍກໍບໍ່ກຸ້ມຊ້ຳພີ່ນ້ອງເນາະ ເພາະວ່າເຮົາຈັດງານເດ້ ມັນກໍບໍ່ກຸ້ມອີກເນາະ. ຊື້ຂອງກິນກໍບໍ່ກຸ້ມເນາະພີ່ນ້ອງ. ບ່າວໄທບ້ານນອກຕອນນີ້ກໍຄືປວດຫົວຄັກເລີຍທຸກຄົນເນາະ ຈັກຊິເຮັດຈັ່ງໃດດີເນາະ. ແຕ່ກໍມັນຈັກຊິເຮັດຈັ່ງໃດພີ່ນ້ອງ ກໍມັນເປັນປະເພນີແລ້ວເນາະ ຢູ່ບ້ານເຮົາ ກໍບໍ່ແມ່ນປະເພນີດອກພີ່ນ້ອງເນາະ ກໍແລ້ວແຕ່ຄົນຊິໃຫ້ເນາະ. ຄືເຮົາກໍຂໍມາຫຼາຍ ແຕ່ວ່າເພິ່ນກໍບອກວ່າບໍ່ມີ ໄດ້ແຕ່ 20 ລ້ານກີບ ກໍຈຳເປັນໄດ້ເອົາເນາະ ແບບນີ້ນະພີ່ນ້ອງ. ບ່າວໄທບ້ານນອກກໍເລີຍແນະນຳໃຫ້ FC ທຸກທ່ານທຸກຄົນເນາະ ສຳລັບຜູ້ໃດທີ່ຢາກໄດ້ເມຍເນາະ ແນະນຳໃຫ້ມາຈີບສາວລາວເດີພີ່ນ້ອງເດີເນາະ. ຄືຕອນນີ້ບ່າວໄທບ້ານນອກກຳລັງຕຽມງານເນາະ ຕຽມງານຈັດງານແຕ່ງນ້ອງສາວນັ້ນແຫຼະເນາະ ເພາະວ່າວັນທີ 14 ຕອນເຊົ້າເດ້ ເພິ່ນກໍເລີ່ມຈັດງານ. ກໍຄືຕອນນີ້ບ່າວໄທບ້ານນອກໄປຫາຊື້ງົວເນາະ ໄປຫາຊື້ງົວໄດ້ມາແລ້ວເນາະ ງົວກໍຊື້ມາ 7 ລ້ານເນາະ 7 ລ້ານກະ 7 ລ້ານນີ້ກະຊິຕົກຢູ່ປະມານໝື່ນປາຍເນາະ ໝື່ນປາຍເນາະທຸກຄົນ. ແລ້ວກະໂຕະເຕັນອີກເນາະ ກະຕ້ອງໄດ້ເຊົ່າອີກເນາະ ແລ້ວກະເຫຼົ້າເບຍກະຕ້ອງໄດ້ຊື້ອີກເນາະ ບາດນີ້ເນາະ ນ້ຳຫວອກນ້ຳຫວານ ຂະໜົມເຂົ້າຕົ້ມເນາະ ບ່າວໄທບ້ານນອກກໍຕ້ອງຊື້ ແລ້ວກະເຄື່ອງສຽງພີ່ນ້ອງເນາະ ຫຼືວ່າຕູ້ເນາະ ທີ່ເຂົາເຈົ້າຈະລຳວົງ ບ່າວໄທບ້ານນອກກໍຕ້ອງໄດ້ເຊົ່າມາອີກພີ່ນ້ອງເນາະ. ແຕ່ເງິນທີ່ທາງເຂີຍເພິ່ນໃຫ້ເນາະ ຫຼືວ່າຝ່າຍຊາຍໃຫ້ນັ້ນກໍຄື 20 ລ້ານກີບເນາະ ເພິ່ນບອກວ່າເປັນເງິນຄ່າດອງເນາະ ແຕ່ເງິນອື່ນນີ້ກໍຄືເຮືອນເຈົ້າສາວກໍເຈົ້າສາວເປັນຄົນເອົາອອກເນາະ ແລ້ວກໍເຮືອນເຈົ້າບ່າວ ເຈົ້າບ່າວເປັນຄົນເອົາອອກເນາະ ຕ່າງຄົນຕ່າງເອົາອອກເນາະ ແນວນັ້ນເດ້. ອັນນີ້ຄືວິທີການແຕ່ງງານເນາະ ການຈັດງານຢູ່ໃນເຂດຊົນນະບົດເນາະ. ຖ້າເປັນຢູ່ຝັ່ງໄທ ຄືຈັ່ງເຮືອນເຈົ້າສາວນີ້ ເຈົ້າບ່າວເອົາອອກເງິນປະມານເທົ່າໃດພີ່ນ້ອງ? ຄືຈັ່ງນ້ຳຫວອກນ້ຳຫວານນີ້ ແມ່ນເຈົ້າບ່າວຊື້ບໍ່? ທາງຝ່າຍຊາຍຊື້ໃຫ້ບໍ່ ຫຼືວ່າເຈົ້າສາວຊື້ເອງ ຄືຈັ່ງບ່າວໄທບ້ານນອກບໍ່? ຢ່າງເຊັ່ນໂຕະເຕັນອີ່ຫຍັງນີ້ກໍຕ້ອງ ອັນເຈົ້າສາວໝົດນະ. ຖ້າເປັນເຮືອນເຈົ້າສາວ ຄືເຈົ້າສາວຈະອອກທຸກຢ່າງເລີຍເນາະ ຄືເຈົ້າບ່າວບໍ່ໄດ້ອອກຫຍັງຈັກຢ່າງເລີຍ ແບບນີ້ນະພີ່ນ້ອງ. ອັນນີ້ຄືງານແຕ່ງຢູ່ໃນເຂດຊົນນະບົດເນາະ ຄືຈັ່ງເຮົາເວົ້າກັບຜູ້ເຖົ້າຜູ້ແກ່ໄປແລ້ວເນາະວ່າ ສາວລາວ ສົມມຸດວ່າຜູ້ເຖົ້າຜູ້ແກ່ມາຖາມເນາະວ່າ ຄ່າດອງລູກເຈົ້ານີ້ ເຈົ້າຊິເອົາເທົ່າໃດ? ເຂົາມາຖາມເນາະ ເຮົາກໍມາບອກວ່າ 40 ແລ້ວເພິ່ນກໍຍັງຕໍ່ ຕໍ່ ຕໍ່ ຕໍ່ໄປເລື້ອຍໆເນາະ ຄືຈັ່ງລູກນ້ອງສາວບ່າວໄທບ້ານນອກ ແຕ່ວ່າໄທບ້ານນອກບໍ່ໄດ້ຖ່າຍຄລິບໃຫ້ເບິ່ງເນາະ. ຈາກ 40 ກໍລົດເຫຼືອຢູ່ທີ່ 20 ລ້ານ ໂອເຄ 20 ລ້ານ 20 ລ້ານ ເພິ່ນຈະເອົາເງິນໃຫ້ເລີຍ 20 ລ້ານ ແລ້ວກໍຈ່າຍເງິນໃຫ້ເຮົາ 20 ລ້ານ ແລ້ວກໍເຮົາກໍຊິໄປຊື້ຫຍັງກໍແລ້ວແຕ່ເຮົາ ເວລາຈັດງານ ຊື້ເຫຼົ້າຊື້ເບຍກໍແລ້ວແຕ່ເນາະ. ນີ້ແຫຼະພີ່ນ້ອງ ຢູ່ໃນເຂດຊົນນະບົດເນາະ ຂ້ອຍເລີຍເວົ້າວ່າສາວລາວຄ່າດອງຖືກເນາະ ຢູ່ໃນເຂດຊົນນະບົດ. ສຳລັບຜູ້ໃດທີ່ຢາກໄດ້ເມຍກະແນະນຳໃຫ້ມາຈີບສາວລາວຢູ່ໃນເຂດຊົນນະບົດເດີພີ່ນ້ອງເດີ. ຕອນນີ້ບ່າວໄທບ້ານນອກກະໄດ້ຈົກເງິນຈົກຄອງເນາະ ມາຫາຊື້ເຫຼົ້າຊື້ເບຍ. ສຸດທ້າຍແລ້ວກໍຄືຢ່າງທີ່ເຂົາວ່າເນາະ ເງິນນ້ອງແຕ່ງນ້ອງເນາະ ເພາະວ່າຂ້ອຍຊື້ເຫຼົ້າຊື້ເບຍກໍຕົກມາໝື່ນສອງໝື່ນແລ້ວໄດ໋ພີ່ນ້ອງເນາະ ໄລ່ທັງຊື້ງົວ ຊື້ເຫຼົ້າຊື້ເບຍ ເຊົ່າເຕັນ ເຊົ່າເຄື່ອງສຽງເນາະ. ເວົ້າມາແລ້ວຂ້ອຍປວດຫົວເລີຍຕອນນີ້ເນາະ ຈັກຜູ້ຍິງແຕ່ງຜູ້ຊາຍ ຈັກຜູ້ຊາຍແຕ່ງຜູ້ຍິງ ຕອນນີ້ຄືປັ່ນສະໝອງຂ້ອຍຄັກເລີຍ. ໂອ້ ພີ່ນ້ອງເນາະ ສຳລັບຊົນເຜົ່າບຣູນີ້ກໍຄືກັນເລີຍເນາະ ຢູ່ໃນໝູ່ບ້ານບ່າວໄທບ້ານນອກນີ້ຄືກັນ ບໍ່ແມ່ນແຕ່ເຮືອນຂອງບ່າວໄທບ້ານນອກເນາະ ບໍ່ແມ່ນແຕ່ຄອບຄົວບ່າວໄທບ້ານນອກ ຄືກັນເບິດ. ເລື່ອງເຫຼົ້າເບຍນີ້ຢູ່ເຮືອນເຈົ້າສາວນີ້ ເຈົ້າສາວຈະຊື້ໃຫ້ເນາະ ຊື້ເອງເນາະ ແນວນັ້ນເດ້ທຸກຄົນເນາະ. ດຽວບ່າວໄທບ້ານນອກຊິພາພີ່ນ້ອງມາເບິ່ງເນາະ ວ່ານ້ອງສາວບ່າວໄທບ້ານນອກຄົນໃດທີ່ຈະເອົາຜົວ ທີ່ຈະແຕ່ງງານໄວໆນີ້ທຸກຄົນ. ດຽວພາທຸກຄົນມາເບິ່ງນຳກັນ ໄປ. າະ ສະບາຍດີເນາະ. ອັນນີ້ຄືນ້ອງສາວຂອງບ່າວໄທບ້ານນອກເນາະ ທີ່ຈະເອົາຜົວເນາະ. ດື້ຄັກເນາະເຈົ້າເນາະ ບອກບໍ່ຟັງເລີຍພີ່ນ້ອງ. ໂອ້ ແນະນຳຊື່ນີ້ ເຈົ້າຊື່ຈັ່ງໃດ? ຊື່ຫຼານເດີ. ຊື່ຫຼານເນາະ. ຈັກປີແລ້ວເຈົ້ານະ ຄືຢາກໄດ້ຜົວໄວແທ້? 18 ປີ. ໂອ້ ພີ່ນ້ອງ ນີ້ແຫຼະເນາະ ຖ້າ 18 ປີຝັ່ງໄທນີ້ ບ່າວໄທບ້ານນອກຄິດວ່າຍັງເຂົ້າໂຮງຮຽນເນາະ ຫຼືວ່າໄປເຮັດງານຫາເງິນໃຫ້ພໍ່ແມ່ເນາະ. ອັນນີ້ເພິ່ນຄວາມຝັນຢາກໄດ້ແຕ່ຜົວເທົ່ານັ້ນ ເພິ່ນວ່າ ບໍ່ຢາກໄດ້ຫຍັງ. ໂອ້ຍ ຂ້ອຍກໍເມື່ອຍເລີຍລະພີ່ນ້ອງ. ເອົ້າ ເວົ້າໃຫ້ເຂົາຟັງດູ ຄ່າດອງເຈົ້າເທົ່າໃດທັງໝົດນະ? ຄ່າດອງທັງໝົດ 25 ລ້ານ. 25 ລ້ານ. 25 ລ້ານ. ແລ້ວກະເຫຼົ້າເບຍນ້ຳວອກນ້ຳຫວານນີ້ ແມ່ນເຈົ້າຊື້ເອງບໍ່ ຫຼືວ່າຝ່າຍເຈົ້າບ່າວເອົາອອກໃຫ້? ຊື້ເອງ. ຊື້ເອງ. ແມ່ນ. ຢູ່ໃນເງິນ 20 ລ້ານ 25 ລ້ານຫັ້ນ? ແມ່ນ. ແລ້ວມັນຊິພໍບໍ່ບັດນີ້? ບໍ່ພໍ. ບໍ່ພໍແມ່ນບໍ່? ແມ່ນ. ແນ່ ສະແດງວ່າເງິນນ້ອງແຕ່ງນ້ອງໄດ໋ນີ້. ໂອ້ ຂ້ອຍຈົກເງິນເຈົ້າຂອງໄປຫາເຊົ່າໂຕະເຕັນ ເຊົ່າຕູ້ ເຊົ່າຫຍັງເນາະ ເພື່ອຈັດງານໃຫ້ເພິ່ນ. ເງິນ 25 ລ້ານກີບ ເງິນນ້ອງແຕ່ງນ້ອງແລ້ວບາດນີ້. ໂອ້ ເຈົ້າຄືບໍ່ເວົ້າ 40 50 ລ້ານ? ເຂົາເຈົ້າເວົ້າບໍ່ມີ. ບໍ່ມີເງິນ ແຕ່ເຈົ້າມັກເຂົາແຮງ. ໂອ້ ຕາຍແລ້ວພີ່ນ້ອງເນາະ. ບອກເຂົາດູວ່າມື້ໃດຈັດງານ? ມື້ວັນທີ 14. ເດືອນຫຍັງ? ເດືອນ 2. ເດືອນ 2. ແມ່ນລຳວົງບໍ່? ນີ້ແຫຼະພີ່ນ້ອງເນາະ ນີ້ແຫຼະນະ ໂສມໜ້າລາວທີ່ຈະເອົາຜົວນະ ບອກບໍ່ຟັງ ກະຊິປະມານນີ້ແຫຼະທຸກຄົນ. ຢາກໄດ້ແຕ່ຜົວເທົ່ານັ້ນ ບອກໃຫ້ເຮັດງານກ່ອນເນາະ ບໍ່ຢາກໃຫ້ເອົາຜົວເທື່ອ. ອັນທີ່ຈິງກະຄືບ່າວໄທບ້ານນອກຢາກໃຫ້ເພິ່ນເຮັດຢູທູບບໍ່ ຫຼືວ່າບໍ່ຢາກເຮັດຢູທູບກະໃຫ້ເພິ່ນໄປເຮັດງານຢູ່ໄທເນາະ ແຕ່ວ່າເພິ່ນຢາກໄດ້ຜົວແລ້ວກະຕາມໃຈເພິ່ນແລ້ວບັດນີ້ເນາະ. ຄັນເອົາຜົວກະ ເງິນຄ່າດອງນະ ເງິນຄ່າດອງນະ ໄດ້ຊື້ເຫຼົ້າຊື້ເບຍກະໄຄແນ່. ອັນນີ້ນະ ຈົກເງິນເຈົ້າຂອງຊື້. ຕົກລົງນີ້ ຜູ້ບ່າວມາແຕ່ງເຈົ້າ ຫຼືເຈົ້າມາແຕ່ງຜູ້ບ່າວ? ຮະ? ເຮົາໄປແຕ່ງຜູ້ບ່າວ. ນັ້ນ ແລ້ວທຸກຄົນ. ໂອ້ ສະແດງວ່າເຈົ້າແຕ່ງຜູ້ບ່າວເນາະຕອນນີ້ເນາະ ເພາະວ່າເຫຼົ້າເບຍກັບຜູ້ບ່າວບໍ່ໄດ້ຊື້ໃຫ້ເຈົ້າ. ຜູ້ບ່າວອອກແຄ່ເງິນ 25 ລ້ານ. ຄຳມີບໍ່? ຄຳ ບໍ່ມີ. ບໍ່ມີເນາະ. ຄຳກໍບໍ່ມີ ເຫຼົ້າເບຍກໍບໍ່ມີ. ນີ້ເຈົ້າບ່າວມອບເງິນໃຫ້ລາວ 25 ລ້ານກີບ ແລ້ວກໍເພິ່ນໄປຊື້ເອົາເອງ. ມັນຊິພໍບໍ່? ງົວເຈົ້າຊື້ມາແລ້ວ ງົວຫຼືຍັງ? ຍັງ. ຊື້ມາ ຍັງບໍ່ທັນໄດ້ຊື້ງົວນະ? ອໍ ງົວກໍຍັງບໍ່ໄດ້ແມ່ນບໍ່? ຍັງ. ແລະອ້າຍຊື້ແລ້ວ ໃຊ້ເງິນນະ? ບໍ່ມີ. ແລ້ວແຫຼະ ເຈົ້າຄືບໍ່ບອກຜູ້ບ່າວເຈົ້າຊື້ໃຫ້ແດ່ງົວນະ? ງົວໂຕໜຶ່ງເນາະ. ແມ່ນ. ທາງເຈົ້າບ່າວເອົາໃຫ້ງົວໂຕໜຶ່ງ. ແມ່ນ. ແລ້ວກະອີ່ຫຍັງກະຕ່າງໆກະຊື້ເອົາເອງ. ແມ່ນ. ຢ່າງເຊັ່ນໂຕະເຕັນເຄື່ອງສຽງຫຍັງຊື້ເອົາເອງເນາະ ແຕ່ທາງເຈົ້າບ່າວນີ້ຊື້ມາໂຕໜຶ່ງເນາະ. ພີ່ນ້ອງ ມັນຊິພໍບໍ່ມື້ນີ້? ເບຍນີ້ 10 ແກ້ວນີ້ພໍບໍ່ແຂກກິນບັດນີ້? ບໍ່ພໍ. ນັ້ນ ເຫຼົ້ານີ້ 10 ແກ້ວກໍບໍ່ພໍແມ່ນບໍ່? ສະແດງວ່າເຈົ້າຕ້ອງໄດ້ຈົກເງິນເຈົ້າຂອງມາຊື້. ເງິນ 25 ລ້ານ ເຈົ້າຊື້ນັ້ນຊື້ນີ້ນີ້ເບິດ. ບັດນີ້ເຈົ້າຊິເອົາເງິນສ່ວນໃດມາເປັນຄ່າດອງບັດນີ້? ບໍ່ມີ. ໝົດແມ່ນບໍ່? ສະແດງວ່າເຈົ້າແຕ່ງຜູ້ບ່າວເນາະ. ໂອ້ ຕາຍແລ້ວພີ່ນ້ອງ ນີ້ແລ້ວ ບອກບໍ່ຟັງເນາະ ບໍ່ໃຫ້ເອົາ ບໍ່ໃຫ້ເອົາເທື່ອ. ຄັນເອົາແລ້ວເຈົ້າຕ້ອງອົດໄດ້ຢູ່ນຳຜົວນະ ບໍ່ແມ່ນເອົາແລ້ວສອງສາມມື້ຊິປະກັນ ບໍ່ໄດ້ໄດ໋. ເງິນເປັດໄກ່ຕາຍມາຫຼາຍໂຕແລ້ວ ຍ້ອນຢາກໃຫ້ຊຸມເຈົ້າເປັນເຮືອນເປັນຊານ. ບໍ່ແມ່ນວ່າເຈົ້າຊິເອົາແລ້ວກະທຸກໜ້ອຍໜຶ່ງຢາກເມືອບໍ່ໄດ້ເດ້. ຄືຊາວລາວຢູ່ໃນເຂດຊົນນະບົດນີ້ ຖ້າເອົາຜົວປຸບ ກະຜົວພາໄປເຮັດໄຮ່ເຮັດສວນເນາະ. ຖ້າຖືກເຮືອນຜົວທີ່ແບບພໍມີເງິນແດ່ກະໄປເຮັດນັ້ນຂາຍນັ້ນຂາຍນີ້ເນາະ ແມ່ນບໍ່? ຕໍ່ໄປກໍຊິໄດ້ໄປເຮັດໄຮ່ເຮັດນາເນາະ ເອົາຜົວແລ້ວກໍເນາະ. ໂອ້ ຝາກບອກທຸກຄົນທີ່ເບິ່ງແດ່ ມາຮ່ວມງານເຈົ້ານະ. ຢ່າລືມມາຮ່ວມງານນຳກັນເດີ ວັນທີ 14 ເດືອນ 2. ບອກ FC ຫຼາຍໆແດ່ວ່າ ຝັ່ງໄທຝັ່ງລາວວ່າ. FC ຝັ່ງໄທຝັ່ງລາວມາຫຼິ້ນນຳກັນເດີ. ຜູ້ໃດທີ່ເຫັນຄລິບນີ້ມາເດີເນາະ. ແມ່ນ. ໃຜ ຄັນເຂົາມາຊິເອົາຫຍັງໃຫ້ເຂົາເຈົ້າກິນ? ເອົາແຈ່ວ. ໂອ້ ຕາຍແລ້ວບາດນີ້ພີ່ນ້ອງ. ເອົາ ໂອເຄ ຊັ້ນໄປເຮັດວຽກຊະໄປ. ໂອ້ ນີ້ເດີພີ່ນ້ອງ ຄົນທີ່ບອກບໍ່ຟັງຄວາມ. ໂອ້ ເອົາມາກໍເມື່ອຍເນາະທຸກຄົນ. ອັນນີ້ສາວຕີເນາະ ສະບາຍດີເນາະ. ສະບາຍດີທຸກຄົນ. ເຈົ້າໄປໃສເນາະມື້ກີ້? ໄປຊື້ໝາກເຜັດ ແປ້ງນົວ ເກືອ. ຄົບແລ້ວບໍ່? ຄົບແລ້ວ ແຕ່ຍັງບໍ່ໄດ້ຄົບນອກຈາກ. ໝົດເທົ່າໃດລະຊື້ນະ? ຊື້ນະ ປະມານ 200,000 ນິດໆ. ເຈົ້າເລົ່າມາເບິດດູ ເງິນເຈົ້ານະ ຕຽມຈັດງານຕັ້ງແຕ່ມື້ນີ້ຈົນຮອດວັນທີ 14 ນະ ເຈົ້າຊື້ຫຍັງແດ່ ເບິດເທົ່າໃດແລ້ວ? ເລົ່າມາ ເລົ່າມາໃຫ້ເຂົາເຈົ້າຟັງແດ່. ຊື້ມາກໍຫຼາຍຢ່າງເນາະທຸກຄົນ ຊື້ແກັສໂຟມເອົາໄວ້ໃສ່ເຂົ້າ ແລ້ວກະສະນະ ແລ້ວກະໝອນ ແລ້ວກະອີ່ຫຍັງເກາະ ຈານໂຟມ ແລ້ວກະຖ້ວຍບ່ວງ ຈອກຍັງບໍ່ທັນຊື້ເນາະ ມື້ອື່ນຈຶ່ງໄປຊື້ເອົາ. ແລ້ວກະໂຕະເຕັນຍັງບໍ່ໄດ້ໄລ່ເທື່ອຕອນນັ້ນເນາະ ແຕ່ວ່າໝົດໂຕທີ່ສາວຕີຊື້ໄປແລ້ວກະໄດ້ປະມານ 3 ລ້ານ 4 ລ້ານປາຍ. ງົວເດຊະ? ງົວກະຫົກ ບໍ່ແມ່ນຫົກ 7 ລ້ານແລ້ວເນາະ ເຂົາຂຶ້ນເນາະ. 7 ລ້ານແລ້ວ. ແມ່ນ. ອໍ ຕູ້ເດ້ບັດນີ້ ເຄື່ອງສຽງ? ເຄື່ອງສຽງກະ 2 ລ້ານ 5. ແລ້ວມີຫຍັງອີກທີ່ຈະຕ້ອງຊື້ບັດນີ້? ມີທີ່ສຸດຄືເຕັນເນາະ ຕ້ອງໄດ້ເຊົ່າ ແຕ່ຍັງບໍ່ໄດ້ບອກລາຄາເທື່ອເນາະ. ເບຍນີ້ຊື້ມາແລ້ວຫຼືຍັງ? ຍັງ ເບຍນີ້ຕ້ອງລະດັບ 8 ລ້ານ 9 ລ້ານຂຶ້ນໄປເນາະ ເຖິງຈະພໍ. ເພາະວ່າແຂກມາຫຼາຍແມ່ນບໍ່? ແມ່ນ ເພາະວ່າ ເວົ້າບໍ່ອອກແລ້ວ ນ້ອງແຕ່ງນ້ອງອີ່ຫຼີເນາະ ສົມເຂົາວ່າອີ່ຫຼີ. ອັນໃດ ເງິນນ້ອງແຕ່ງນ້ອງບໍ່? ແມ່ນ ບໍ່ແມ່ນເງິນນ້ອງເນາະ ເງິນນ້ອງເບິດໄປແລ້ວເນາະທຸກຄົນ. ໂອ້ຍ ຊິໄດ້ບໍ່ ຊິເອົາເງິນສ່ວນໃດເປັນຄ່າດອງບັດນີ້? ບໍ່ຮູ້ແຫຼະ. ຮະ? ບໍ່ຮູ້. ບໍ່ມີເລີຍແມ່ນບໍ່? ບໍ່ມີເລີຍແຫຼະ. ໂອ້ ງົບກະ 15 ເນາະ. ແນະນຳຝັ່ງໄທເດີ ສຳລັບຜູ້ໃດທີ່ຢາກໄດ້ເມຍລາຄາຖືກໆ ຢາກໄດ້ແຟນ ຢາກໄດ້ເມຍນະ ຢາກແຕ່ງເມຍ ແຕ່ວ່າຄ່າດອງຖືກໆ ແນະນຳເພິ່ນດູ. ແນະນຳໃຫ້ມາປະເທດລາວ ຫຼືວ່າມາຫາຊົນເຜົ່າບຣູ ຄືນ້ອງຕີນີ້ເນາະ. ກໍສະເພາະຢູ່ໃນຄົນຢູ່ໃນ ກໍເປັນບາງກຸ່ມ ບາງໝູ່ບ້ານ ບາງໝູ່ບ້ານຢູ່ໃນເຂດຊົນນະບົດເນາະ. ແມ່ນ. ບາງຄົນກໍຄ່າດອງຫຼາຍ 60 ຂຶ້ນໄປ ແລ້ວກໍຄວາຍໂຕໜຶ່ງ ແລ້ວກໍງົວໂຕໜຶ່ງເນາະ. ກໍໝູ ເປັດ ໄກ່ ແບ້. ແຕ່ຄືຈັ່ງບ້ານນ້ອງຕີນີ້ ແມ່ນຄ່າດອງທີ່ເຈົ້າເຄີຍເຫັນມາ ຄ່າດອງແພງໆ ຫຼືວ່າຫຼັກໆເທົ່າໃດ? ກໍປະມານ 40 ຂຶ້ນໄປ ສະເພາະເຂດຊົນເຜົ່າ. 40 ລົງຕິ ວ່າ 40 ຂຶ້ນໄປ. 40 ຂຶ້ນໄປແຫຼະ ລົງມາເຮັດຫຍັງ ກໍຫຼຸບທຶນແຫຼະເນາະ. ບໍ່ ເຂົາແຕ່ງກັນຊຸມື້ນີ້. ເຂົາແຕ່ງກັນຊຸມື້ນີ້ ຊົນນະບົດນະ. ກໍ 20 ຂຶ້ນໄປ. 20 ຂຶ້ນໄປເນາະ. ແມ່ນ. ແຕ່ຫຼັກໆ ຄ່າ 20 30 ເນາະ. 20 30. ອໍ ບອກ FC ນະ ທີ່ເບິ່ງຄລິບນະ ໃຫ້ມາງານມື້ໃດມື້ໃດ ບອກເພິ່ນແດ່. ເອົາລະທຸກຄົນ 14 ກຸມພາ ວັນວາເລນທາຍ ແມ່ນເປັນມື້ສັນວັນດີຂອງບ້ານນ້ອງຕີເນາະ ເພາະວ່ານ້ອງສາວເພິ່ນຊິເອົາຜົວ. ຄັນຜູ້ໃດເຄີຍເບິ່ງຄລິບນ້ອງສາວ ແລ້ວກະນ້ອງຕີຜູ້ນີ້ເນາະ ເບິ່ງຄລິບໄດ້ເລີຍ. ນ້ອງເຂົ້າຊອຍເນາະ ຊື່ແທ້ກະນາງລານເນາະທຸກຄົນ. ນາມສະກຸນກະແບບນີ້ເນາະ. ເບິ່ງເອົາເອງເນາະ. ລາວບໍ່ ຜູ້ບ່າວບໍ່ໄດ້ແຕ່ງລາວ ລາວແຕ່ງຜູ້ບ່າວເນາະ. ແມ່ນ ລາວແຕ່ງຜູ້ບ່າວ ລາວມັກຜູ້ບ່າວແຮງເນາະ. ນີ້ກໍບໍ່ໄດ້ວ່າກັນເນາະທຸກຄົນ ກະໃຫ້ທຸກຄົນສະແດງຄວາມຍິນດີ ແລ້ວກະອວຍພອນໄປນຳກັນເນາະ. ຮອດມື້ງານກະສາວຕີຊິຖ່າຍພາບບັນຍາກາດໃຫ້ທຸກຄົນເບິ່ງຫຼາຍໆ. ແຕ່ກະບໍ່ຮູ້ວ່າຊິໄດ້ຖ່າຍຫຼືບໍ່ ເພາະວ່າວຽກຫຼາຍແຮງ ເງິນກະໝົດເນາະ ບໍ່ມີແຮງເລີຍ. ບອກ FC ຝັ່ງໄທມານຳ ຂ້າມໂຂງມາເລີຍ. ຂ້າມໂຂງເນາະ ມາລຳວົງກັບສາວລາວ. ບໍ່ຕ້ອງຂີ່ລົດເນາະ ຂ້າມໂຂງມາເລີຍ. ຜູ້ສາວຫຼາຍເນາະ ໃນມື້ງານ ເຕັ້ນລຳວົງ. ກໍບໍ່ໄດ້ຂໍຫຍັງອື່ນເນາະ ພໍໄດ້ແຕ່ງເສັດແລ້ວກໍ ແມ່ນ ຂໍໃຫ້ເຂົາເຈົ້າຮັກກັນ ຢູ່ນຳກັນໄປດົນໆເນາະ. ອາຍຸສິນສອດອີ່ຫຍັງກໍບໍ່ໄດ້ເປັນບັນຫາເນາະ ບັນຫາຄືໃຫ້ເຂົາຮັກກັນນິລັນດອນເນາະທຸກຄົນ. ສອງມື້ກັບມານີ້ກໍບໍ່ໄດ້ເນາະ. ຢ່າລືມມາເດີທຸກຄົນເດີ. ແມ່ນ ຢ່າລືມມາເນາະ ມາຟ້ອນລຳວົງນຳສາວຕີ. ດຽວສາວຕີຊິຖ້າເນາະ. ແມ່ນ. ວັນທີ 14 ກຸມພາ ເປັນວັນແຫ່ງຄວາມຮັກເນາະ. ມາບອກຮັກສາວຕີເດີ ຂ້າມໂຂງມາແລ້ວກໍມາບອກຮັກສາວຕີ. ເຈົ້າໃຈດີເນາະ ໃຫ້ຄົນບອກຮັກເນາະ. ແມ່ນ ໃຈກວ້າງສ່ຳນີ້. ອໍ ຄົນໃຈກວ້າງເຂົາເອີ້ນນະ. ແມ່ນ ໃຈກວ້າງ ໃຜເອີ້ນໃຈດີ. ອັນນັ້ນບໍ່? ແມ່ນ. ອໍ ໂອເຄ ໄປເຮັດວຽກຊະ. ຝາກຕິດຕາມເຟສນ້ອງຕີແດ່ເດີ. ທຸກຄົນ ຖ້າຄລິບນີ້ເວົ້າຫຍັງຜິດພາດ ຫຼືວ່າຜິດຫຍັງ ກະຂໍໂທດຂໍອະໄພນຳເດີພີ່ນ້ອງເນາະ. ແຕ່ຢ່າລືມ ວັນທີ 14 ກຸມພາ ເປັນວັນວາເລນທາຍ ວັນແຫ່ງຄວາມຮັກເນາະ ເປັນວັນງານຈັດດອງຂອງນ້ອງສາວບ່າວໄທບ້ານນອກ ຝັ່ງໄທຝັ່ງລາວ. ຜູ້ໃດທີ່ຮູ້ຈັກກັບບ່າວໄທບ້ານນອກເນາະ ຫຼືວ່າເປັນ FC ເນາະ ຢູ່ໃສກະສາມາດມາຫຼິ້ນມາມ່ວນໄດ້ເດີພີ່ນ້ອງເນາະ. ມາຫຼິ້ນມາມ່ວນນຳກັນ ມາລຳວົງນຳກັນພີ່ນ້ອງເນາະ. ແລະສຳລັບຄລິບນີ້ກະບ່າວໄທບ້ານນອກກະຂໍລາໄປກ່ອນ ກະບໍ່ໄດ້ຂໍຫຍັງຫຼາຍ ຂໍໃຫ້ນ້ອງສາວນະ ພໍໄດ້ແຕ່ງແລ້ວ ເສຍເງິນເສຍຄຳແລ້ວ ກະຢາກໃຫ້ເຂົາເຈົ້າຮັກກັນວັນນິລັນດອນນີ້ແຫຼະພີ່ນ້ອງເນາະ. ເອົາ ດຽວບ່າວໄທບ້ານນອກຊິເກັບພາບຕັ້ງແຕ່ກຽມງານ ຕັ້ງແຕ່ເລີ່ມແຕ່ມື້ນີ້ ແລ້ວກະມື້ອື່ນ ຈົນຮອດວັນທີ 14 ກຸມພາພີ່ນ້ອງເນາະ. ເອົາ ດຽວພໍ້ກັນໃໝ່ເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍລາໄປກ່ອນ ຂອບໃຈທຸກຄົນ ບາຍບາຍ.